ອາໄສສູດອູດເອົາ ບໍ່ຮູ້ວ່າມັນຊິຂຶ້ນມາຫຼືບໍ່. ມັນມີຮູດຽວ ບໍ່ມີຮູທາງລຸ່ມ. ຕາຍແລ້ວ ຕາຍແລ້ວ ຕາຍແລ້ວ. ນີ້ ຕົວນ້ອຍ. ມາເດີພີ່ນ້ອງ ຮອບເດິກອີກແລ້ວບັດນີ້ 12 ໂມງກາງຄືນ. ສະບາຍດີພີ່ນ້ອງ ສະບາຍດີຈຸດທີສອງ. ຕອນນີ້ມາຮອດຈຸດທີສອງພີ່ນ້ອງເອີຍ ໜ້າດຳໜ້າແຫຼ ກາງເວັນນະໂຄດແດດ ແດດແຮງພ້ອມ ແລ້ວກະລົມພ້ອມມື້ນີ້ນະ. ຕອນນີ້ຄືມາຮອດຈຸດທີ່ມານອນກັບນ້ອງໄຜ່ ແລ້ວກະບ່າວພາງ ຕອນບໍ່ຮຽງໄດ້ໄກ່ສາມໂຕນີ້ ຮອດຈຸດນີ້ນີ້ ເອົາເຄື່ອງຂອງຂຶ້ນລຽບຮ້ອຍ. ຄືຕອນນີ້ຈະກຽມມຸງຜ້າບົກຜ້າບັດໄວ້ ແລ້ວກະຫາໃສ່ເບັດໃສ່ມອງໄວ້ ແລ້ວກະຈຶ່ງຫາລະແລງ. ແຕ່ວ່າເລື່ອງມອງນີ້ຍັງບໍ່ກ້າກາລັນຕີປານໃດ ເພາະວ່າຄັນລົມແຮງເຮົາຈະບໍ່ໃສ່ ຢ້ານມອງມັນຫຍຸ້ງມັນຂາດນະ ໄວ້ໃສ່ຕອນແລງຄັນມັນນິ່ງ. ແຕ່ວ່າຄັນລົມບໍ່ແຮງກະຊິໃສ່ເລີຍ. ໂອ້ ງາມອີ່ຫຼີ ກົກໄຮ່ນີ້ ເກີດມາຕາມນີ້ນີ້ ຕັດໂຕນີ້ແລ້ວເອົາໄປປູກໄດ້ເສີຍ ບໍ່ຕາຍໄດ໋ ບໍ່ໄດ້ໝາກໄຮ່ ໝາກໄປປູກກົກໄຮ່. ໝາກກົກໄຮ່ເອົາໄປປູກໃສ່ກະຖັງກະຊັງນີ້ ຊ່ຳນີ້ໜ້າຈະບໍ່ຕາຍ ແຕ່ບໍ່ຮູ້ວ່າສາຍພັນຫຍັງ. ກາງຜ້າບັດຜືນໜຶ່ງລຽບຮ້ອຍແລ້ວ ພໍໄດ້ເອົາເຄື່ອງໄວ້. ສ່ວນຜືນໜຶ່ງແມ່ນ ຄັນຝົນຈຶ່ງກາງ ຄັນຝົນບໍ່ຕົກແມ່ນເອົາໄວ້ຊ່ຳນີ້ ແລ້ວຈຶ່ງໄປຫາຢູ່ຄົວກິນບັດນີ້. ຕອນນີ້ພໍດີ 3 ໂມງປາຍ. ໂອ້ ວ່າເຮົາພັກຂຶ້ນມາເມື່ອກີ້ນີ້ ຫາກິນພາກຫ້ວຍເບື້ອງນັ້ນ ພາກພູເບື້ອງນັ້ນ ຫ້ວຍກໍຫ້ວຍລົງໄປພຸ້ນເລີຍ ພູສູງ. ອັນນີ້ເຮົາຍ້າຍມາຫາກິນທາງນີ້ອີກ ທາງນັ້ນແມ່ນຢູ່ສອງຄືນແລ້ວ. ຕອນນີ້ 5 ໂມງປາຍແລ້ວ ພາກັນໄປຫາລະແລງ ເພາະວ່າເຮົາໄປບໍ່ໄກນະ. ວານນີ້ນະ ຝົນຕົກນະ ເຕັມເບິດນ້ຳເທົ່ານີ້ນະ. ບໍ່ແມ່ນມື້ວານ ມື້ຊືນນີ້ ມື້ເຮົາຂຶ້ນມານະ ເຮົາຂຶ້ນມາຕອນແລງແລ້ວຝົນຕົກ ນ້ຳເຕັມຫ້ວຍ ແຕ່ວ່າດຽວນີ້ເລີ່ມແຫ້ງແລ້ວ. ແຖວບ່ອນເຮົາພັກນັ້ນ ຮອຍຜານໃໝ່ໆ ໃໝ່ໆເດີ ຮອຍຜານນີ້. ນີ້ນະ ມີແຕ່ຮອຍຜານນັ້ນ ຜານລົງມາຈຸໆເຊເລີຍ. ເບິ່ງເດີ ເບິ່ງຮອຍຜານໃໝ່ໆ ໃໝ່ໆ ຮອຍຜານເທົ່ານີ້ນະ. ນີ້ ໂຕນັ້ນໃຫຍ່ ໂຕນັ້ນນະ ໂຕມັນລົງບ່ອນເຮົານີ້ ອັນນີ້ນ້ອຍນີ້ ນີ້ນ້ອຍນີ້. ແຍກໄປກັບບ່າວຫຳ ລາວໄປພາກເບື້ອງນັ້ນ ບ່າວຮຽງໄປພາກເບື້ອງນີ້ ແລະ ພັນໄມ້ກັບບ່າວພາງກະແຍກໄປທາງນັ້ນ. ນີ້ໃໝ່ໆ ໃໝ່ໆ ໂລດຮອຍນີ້. ໂອ້ຍ ອັນນີ້ໂຕໃຫຍ່ນີ້. ແມ່ນ ນີ້ໂຕໃຫຍ່ ໂຕນີ້ທາງເທິງນີ້ໃຫຍ່ ນີ້ ບົວແຮງຂຶ້ນໄປບ່ອນໜຶ່ງ ແລ້ວກໍຂຶ້ນໄປອີກບ່ອນທີສອງ ມັນເປັນພັກເປັນພັກຂຶ້ນ ຫາຍິງນົກຍິງກະຮອກ. ຄັນບຸນເຮົາກໍຊິພໍ້ສັດໃຫຍ່ ເພາະວ່າແຖວນີ້ໝູປ່າ ພານມັກລົງມາແຖວນີ້ ແລ້ວກໍເຫັນ ມາຫວ່າງແລ້ວນີ້ບົວແຮງໄດ້ເຈັດແຕ້ມ ນັດແລງນະ. ເປັນໜອງ ຍັງບໍ່ເຫັນໝູລົງມາແມບ. ປົກກະຕິໝູພານມາກິນນ້ຳ ແລ້ວກະໝູມັກແມບແຖວນີ້ ຢູ່ລຸ່ມພຸ້ນ ຢູ່ພຸ້ນນະໜອງໜຶ່ງ ໜອງນ້ອຍໆ ຊ່ຳນີ້ແຫຼະ ນ້ຳຫາກະມາ. ຮຽບຮ້ອຍແລ້ວ ຄອກໂຕໜຶ່ງ. ມັນກະໂດດແຕ່ພຸ້ນ ບົວແຮງໄລ່ມາແຕ່ພຸ້ນ ຕອກນີ້ ໄປພຸ້ນ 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 ມັນກຳລັງແລ່ນຕອກໃສ່ໄມ້ບົງ ຕົກຮຽບຮ້ອຍແລ້ວ. ລອງໄປເບິ່ງໂຕໃຫຍ່ຫຼືໂຕນ້ອຍ ລັກແຮງອີ່ຫຼີກະຮອກນະ. ແຖວໆນີ້ແຫຼະ ເຫັນມັນກະໂດດມານະ ມັນຢູ່ຫວ່າງນັ້ນ ກົກນັ້ນ. ນີ້ນະ ເລືອດນະ ໂອ້ ເລືອດ ນີ້ເລືອດ ຍັງແລ່ນຢູ່ ເລືອດ ພີ້ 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 ໂອ້ ເລືອດນະ ຜູ້ ຜູ້ ໂອ້ ຜູ້ ຕາຍຢູ່ຜູ້ ໂອ້ ຕາຍໄກອີ່ຫຼີ ຜູ້ ມັນຢູ່ຫວ່າງນັ້ນ. ຕອນນີ້ໜຶ່ງແຕ້ມແລກ ກະຮອກ ໂຕຜູ້ໂຕໃຫຍ່ ກະຮອກໂຕນີ້ລັກອີ່ຫຼີ. ຍິງກະຮອກ ຖືກຕົກບັງໂກນເລີຍ. ຕົກບັງໂກນ ຂຶ້ນໄປເບິ່ງກ່ອນ. ແຖວນີ້ບໍ່ຮຽງ ບໍ່ໄດ້ຖ່າຍເມື່ອກີ້ນີ້ນະ ມີແຕ່ຮອຍໝູປ່າມັນດຸດໃໝ່ໆ ໃໝ່ໆໂລດ. ໜ້າຈະຢູ່ມຸງດົງນີ້ ກຳລັງຊິຂຶ້ນໄປຫາ ເຫັນກະຮອກສອງໂຕ ໂຕໜຶ່ງໃນຫຼຸມ ໂຕໜຶ່ງໂຕນີ້. ຂຶ້ນຮອດເທິງແລ້ວນະ ເລືອດຕົກໃສ່ໂກນເລີຍນີ້. ພີ້ໂກນ ເຮັດຈັ່ງໃດເອົາໄດ້ບາດນີ້? ອາໄສສູດອູດເອົາ ບໍ່ຮູ້ວ່າມັນຊິຂຶ້ນມາຫຼືບໍ່. ມັນມີຮູດຽວ ບໍ່ມີຮູທາງລຸ່ມ. ກະຮອກມັນຍັງບໍ່ຕາຍ ໄດ້ຍິນມັນຍັງດີ້ນຢູ່. ເສຍດາຍກະຮອກບັກໃຫຍ່ອີ່ຫຼີ. ໝົດຄວາມສາມາດແລ້ວ ເບິ່ງຄົນຈະເບິດ ເບິ່ງອິ້ວຂຶ້ນມາ ບໍ່ຂຶ້ນ. ເສຍດາຍກະຮອກບັກໃຫຍ່ອີ່ຫຼີ. ອິ້ວສາມສີ່ເທື່ອ ຂຶ້ນລົງ ຂຶ້ນລົງຈົນເມື່ອຍ. ໂອ້ ເສຍດາຍກະຮອກ. ເຫັນໄມ້ອິ້ວສອງອັນ ອິ້ວຂຶ້ນກະບໍ່ຂຶ້ນ ມັນແໜ້ນອີ່ຫຼີ. ກະຮອກເຫັນໂຕມັນແລ້ວ ແຕ່ຈົກບໍ່ເຖິງ. ນີ້ ຢູ່ຫວ່າງນີ້. ຂຶ້ນໄປເອົາບັດນີ້. ເສຍດາຍກະຮອກຕາຍແລ້ວ. ຕອນນີ້ວິທີດຽວຄືບໍ່ຮຽງເຄາະໄມ້ມັນຫັກ ແລ້ວກໍຂຸດ ຂຸດ ຂຸດລົງຂີ້ດິນນະ ບ່ອນມັນສຸດ. ແລ້ວຕົວນີ້ຄືເຫັນຫົວກະຮອກແລ້ວນະ. ຕາຍແລ້ວຫຼືຍັງ? ຕາຍແລ້ວ. ນີ້ເດ້ ລອງຈົກເບິ່ງ. ຕາຍແລ້ວ ຕາຍແລ້ວ ຕາຍແລ້ວ. ນີ້ ວ້າ ນີ້ ໂອ້ຍ ພີ່ນ້ອງເອີຍ ກວ່າຊິໄດ້ນະ ໃຊ້ເວລາ 20-30 ນາທີ. ຢາກປະກໍເສຍດາຍມັນຕາຍແລ້ວ ຄັນບໍ່ຕາຍກໍບໍ່ເປັນຫຍັງ. ອັນນີ້ມັນຕາຍແລ້ວ ແຕ່ກະຮອກນີ້ຍອມຮັບໃຫຍ່ເລີຍ. ບໍ່ເຫັນຍິງສອງລູກ ບາດແລກນະຖືກຫວ່າງທ້ອງ ຖືວ່າປືນນີ້ຕ່ຳຫຼາຍ. ເມື່ອກີ້ນີ້ບັງນ້ອຍເທົ່ານີ້ ບໍ່ເຫັນກໍບໍ່ໄດ້ສົນໃຈ ຄິດວ່າບໍ່ທັນຍິງກະຮອກ. ເມື່ອກີ້ນີ້ວ່າຊິເລາະໄປທາງພຸ້ນ ເພາະເຫັນໝູປ່າມັນດຸດໃໝ່ໆ ໃໝ່ໆໂລດ. ໝູກໍຄືໝູນ້ອຍນະ ຫຼາຍໂຕຢູ່ເປັນຝູງ ເພາະວ່າມື້ວານນີ້ກໍຍັງຕົກ ມື້ນີ້ກໍຍັງຕົກ ແຕ່ວ່າຮອຍໃໝ່ໆ. ຄິດວ່າເລາະໄປນີ້ອາດຊິມີສິດພໍ້ ແຕ່ວ່າມີລົມເລັກນ້ອຍນະ. ແຕ່ວ່າຕອນນີ້ມາແລ້ວ ໄດ້ກະຮອກສອງແຕ້ມ. ບໍ່ຮູ້ເປັນໝາກຫຍັງ. ຫອມອີ່ຫຼີ. ຫຼັກໆນີ້ແມ່ນອີເຫັນມັກ. ເມື່ອກີ້ນີ້ບໍ່ຮຽງ ຕອນບໍ່ຮຽງຖ່າຍອັນກະຮອກ ວ່າໄດ້ກະຮອກແລ້ວໂຕທີສອງ ແລ້ວໄດ້ຍິນມັນກະໂດດຈາກກົກນີ້ນະ. ຍັງດົກຢູ່ໝາກນັ້ນນະ ມັນລົງຕາມໄມ້ອັນນີ້ ໄມ້ບົງໄມ້ໄລ່ຕາຍນີ້ ຄວາກ ຄວາກ ມັນລົງມາ ແລ້ວບໍ່ຮຽງກໍຄ່ອຍຂຶ້ນມາ ປຸບ ມັນກະໂດດໃສ່ພຸ້ນ ປຸບ ມັນກະໂດດໃໝ່ກັບໃໝ່ເລີຍ. ຊິແມ່ນເອັນ ເຂົ້າໄວອີ່ຫຼີ. ໂອ້ ເສຍດາຍເດ້ ກະພໍເບິ່ງ ໄປແລ້ວ. ບໍ່ແຮງຊິລອງລັດໄປທາງເທິງກ່ອນ ມີແນວກິນຢູ່. ພູໝູປ່າ ມັນຫຼຸດນີ້ ໜ້າຈະແມ່ນມື້ເຊົ້ານີ້ ເຕັມເບິດແຖວນີ້ ນີ້ ຮອຍມັນ ແມ່ນມາເລີຍນີ້. ຄັນຫວ່າງແລງນີ້ບໍ່ເຫັນທັນມາດັກແຖວນີ້ນີ້ ເຫັນຮອຍໝູຮອຍຟານແຖວນີ້ ແຕ່ອັນນີ້ກາງຄືນນັ້ນ ລົມ ມັນໃຊ້ເວລາຍິງຢ້ານເຈີເລີຍກໍບໍ່ທັນຍິງນະ. ເບິ່ງເທື່ອນີ້ ໝຸ່ນອຸຍປຸຍ ມັນດຸດ. ໂອ້ ເບິ່ງ ພໍບາງໜ້ອຍນີ້ກໍຍັງຍິງຍາກອີ່ຫຼີນີ້ ອ້ອມໄປອ້ອມມາກໍບໍ່ໄດ້ຍິງຊ້ຳ ຂຶ້ນໆລົງໆ ໂຕບັກໃຫຍ່ອີ່ຫຼີບາງໜ້ອຍ. ປະມານສາມເດືອນ ໄປທາງພີ້ໝົດແລ້ວ ພຸ້ນນະ. ໂອ້ຍ ຫຼາຍ. ຖອຍກັບໄດ້ບັດນີ້. ໂອ້ຍ ຍ່າງມາຫຼົງທີ່ຫຼົງທາງ ໄຟສາຍເບິດ ໃຄແຕ່ໄຟສາຍສຳຮອງ ເອົາໄຟສາຍຈັບເອົາ. ໂອ້ຍ ຍິງບາງໜ້ອຍຕົກ ຫາບໍ່ເຫັນ. ຍິງໜູວ່າ ບໍ່ແມ່ນໜູນ້ອຍ ໜູພຸກ ຍິງບໍ່ຖືກ ກໍເລີຍລົງມາ. ບໍ່ຮູ້ຈັກໂມງແລ້ວ ວ່າຊິໃສ່ມອງ ບໍ່ຮູ້ຊິທັນຫຼືບໍ່. ພີ່ນ້ອງ ໄຟສາຍກໍເບິດນີ້ ໄຟສາຍເບິດ ແລ້ວກໍຍ່າງຫຼົງທີ່ຫຼົງທາງ. ແຕ່ກ່ອນບໍ່ເຄີຍພາດຍ່າງ ຈັກໄປຊອດໃສກໍບໍ່ຮູ້ນີ້. ຮອຍຟານນີ້ຫຼາຍອີ່ຫຼີ ແຄມເຊ. ຕອນນີ້ກັບມາຮອດບ່ອນ ພໍດີບໍ່ພາງມາຮອດແລ້ວ ຍັງແຕ່ພານໃໝ່ ແລ້ວກະພານຫຳກະລົງມາຮອດແລ້ວ ຍັງແຕ່ຄົນດຽວ. ກີ້ນີ້ຍ່າງໄປແຕ່ພຸ້ນນະ ພໍດີໄຟສາຍກະເບິດ ອັນນະ ລົງຮ່ອງ ລົງຮ່ອງຕະຫັ້ນ ໄປລົງທາງເທິງພຸ້ນ ໄກເຕີບ ແຕ່ຕອນນີ້ໄປປະມານຫວ່າງກິໂລໜຶ່ງ. ເອີ້ນກັນກໍບໍ່ໄດ້ຍິນ ຈົນບໍ່ເຮງລົງມາທາງນີ້ອີກ ເອີ້ນຫຼາຍບາດ ບໍ່ພາງຍັງຄານ. ບໍ່ພາງໄດ້ຫຍັງແດ່? ໄດ້ຟາງນ້ອຍສາມ ແລ້ວກໍນົກໄດ້ສີ່ແຕ້ມ. ໂອ້ ໄດ້ຫຼາຍ. ພານຄົວອາຫານ ຄົວກະຮອກ ກິນລາບກະຮອກກັບລາບບາງ. ຄົວອາຫານ ຖ້າພານໃໝ່ ພານໃໝ່ບໍ່ທັນລົງມາ ຈັກໄປທາງໃດ ໄປໄກອີ່ຫຼີພານໃໝ່. 10 ໂມງແລ້ວ ພັນໃໝ່ຍັງບໍ່ທັນມາຢູ່ ໄກອີ່ຫຼີພັນໃໝ່. ລົມນະນິ່ງເດ້ ບັດຄ່ຳ. ປີ້ງບາງນ້ອຍສາມໂຕ ລາບບາງນ້ອຍພໍແຫຼະ. ກະຮອກເຮັດແນວໃດກິນ? ເຮັດຜັກຂວ້າຜັກລວນ. ເຮັດສອງເມນູ. ເມນູໜຶ່ງເຮັດລາບບາງ. ປີ້ງບາງນ້ອຍສາມໂຕ ແກງກະຮອກໂຕໜຶ່ງ. ອາຫານເຮົາ ຍິງບາງ. ພໍດີນາຍພັນໃໝ່ກໍມາຮອດ. ເຫັນຢູ່ບາງນະ ເຫັນຢູ່ບາງນ້ອຍ ບາງຂາວ ບາງ ບາງນ້ອຍຫຼາຍໂຕກໍເປັນບາງໃຫຍ່ຄືກັນເດ້. ເອົາຈັກ 100 ໂຕນີ້ກໍເປັນບາງຫຼວເລີຍ. ບໍ່ມີຄຽງ. ຄຽງກັບບັກໃຫຍ່. ຜູ້ໃດໝານຜູ້ນັ້ນເຮັດ. ເບິດແລ້ວ ເບິດແລ້ວ. ແນວມັນຕົກຫະ. ເຮົາໄປມື້ນັ້ນນະ ຍ່າງກັບມາບໍ່ໄດ້ເລີຍ. ລາບບາງນ້ອຍ. ໃຊ່ແລ້ວວ່ານີ້. ນ້ຳຫອມ. ເຂົ້າຄຸ ໃສ່. ເຂົ້າຟາງກິນເຂົ້ານາ. ອັນໃດບັດນີ້? ປ່ຽນກິນເຂົ້າ ປ່ຽນກິນເຂົ້າເບິ່ງ. ລູກໂດດ ຈັບຍາກແທ້ລູກໂດດ. ລູກໂດດນ້ອຍ. ມາເດີພີ່ນ້ອງ ຮອບເດິກອີກແລ້ວບັດນີ້ 12 ໂມງກາງຄືນ. ກິນເຂົ້າຍັງ ເຂົ້າຫ້ອງອັນນີ້ ເຂົ້າແລງ. ຄົມອຳລຳ. ຄາກຸມັນຢູ່ໃສວະ? ແມ່ນບໍ່ ກົກຫາງບໍ່? ກົກຫາງ. ແກງນົກກັບກະຮອກ ລາບບາງ. ກິນຫຼາຍໆໂລດ ບໍ່ຢ້ານເບິດ. ບໍ່ໄດ້ກິນແຕ່ກໍໂຮງໝໍກັບບາງຫຼົວເນາະ. ຍັງໂອກາດໜ້າ ຢ່າລືມມາໃໝ່ ວ່າງວຽກວ່າງງານກໍມາ ດຳນາດຳໄຮ່ແລ້ວ ທາງພຸ້ນເຮັດນາເລີຍເນາະ. ແມ່ນລະ ເຮັດນາ. ພາຄອບຄົວມາທ່ຽວແກ້ງລີນກໍໄດ້ ມີລົດມີລາງແລ້ວ ມີລາງ ອາກາດ ມີເງິນມີຄຳ ມາຫຼິ້ນ. ບັດເດິກມາພັດລົມກໍບໍ່ແຮງ ຕອນມາຫາກິນລົມກໍແຮງ. ພັນໄມ້ກໍຍັງເຫັນອ່ອນຂຽວຢູ່ ໄປຫາກິນນະ ສັນຍານດີແລ້ວບ່ອນຈະໄປເນາະ. ຢູ່ຫົວພູ ສັນຍານ 4G ເຕັມຕະຫຼອດ. ຂ້ອຍນັ່ງຫຼິ້ນສອງເທື່ອ. ໂອ້ ສະເພາະດອກ ບໍ່ແມ່ນລະ ເພາະກຳລັງໄປຫາລັດແລງ ແມ່ນບໍ່? ໄປໂທຫາລູກຕິ? ເມື່ອຍເດ້ຊະ ເມື່ອຍແຮງເລີຍ.